ສະບາຍດີເດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເນາະ. ມື້ນີ້ອອກມາລ່າເນາະ ມາກັບສາວເຈວ ແລ້ວກໍມາກັບຄົນໃນບ້ານແດ່ ສອງສາມຄົນ ສີ່ຫ້າຄົນເນາະທຸກຄົນ. ມື້ນີ້ຊິມາຫາກ້ານແມງຂະໜູນເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ ກະບໍ່ໄດ້ອອກມາກ້ານຕັ້ງແຕ່ດົນໆແລ້ວ. ແຕ່ກີ້ຕອນຍັງນ້ອຍຫາເຄີຍໄປກ້ານຢູ່ເນາະ ກັບພໍ່ ພໍ່ພາໄປ ແຕ່ວ່າໃຫຍ່ມາກໍບໍ່ເຄີຍໄດ້ໄປຈັກເທື່ອ. ມື້ນີ້ກໍເລີຍອອກມາຫາລອງເບິ່ງເນາະ ບໍ່ຮູ້ວ່າຊິໄດ້ຫຼືບໍ່. ພີ້ແຫຼະ ອອກມາຫາແຖວນາຂ້ອຍພີ້ແຫຼະເນາະທຸກຄົນ ໃກ້ນາໂຕເອງພີ້ແຫຼະເນາະ. ກໍມາກັນຫຼາຍຄົນຢູ່ເດີ ກະຊິໄດ້ຫຼືບໍ່ໄດ້ກໍຖ້າເບິ່ງຖ້າຊົມນຳກັນເນາະທຸກຄົນ. ບໍ່ໄດ້ມາຫາຕັ້ງແຕ່ດົນແລ້ວ ບໍ່ຮູ້ວ່າມັນຊິມີຫຼືບໍ່ ເພາະວ່າຄົນກໍກ້ານຫຼາຍເນາະ. ເຫັນກະປອມກໍຊິເອົາເນາະ ເຫັນແມງຈັກຈັ່ນກໍຊິເອົາ ເຫັນແມງຂະໜູນກໍຊິເອົາ ແບບເອົາທຸກຢ່າງທີ່ກິນໄດ້ຫັ້ນແຫຼະເນາະ. ນີ້ຊິເປັນໄພໂຄມເຮົາເດ້ ເຮົາກໍໄປເບິ່ງກັນເລີຍເນາະທຸກຄົນ ວ່າຊິໄດ້ຫຼືບໍ່. ຕອນນີ້ກໍເປັນເວລາ 7 ໂມງກວ່າ 8 ໂມງແລ້ວເນາະ. ໂອເຄ ໄປເບິ່ງໄປຊົມກັນເລີຍພໍ່ແມ່ພີ່ນ້ອງ. ນີ້ເນາະພໍ່ແມ່ພີ່ນ້ອງ ຫາກ້ານກັນຄ່ຳກາງຄືນ. ສາວເຈວໄປກ່ອນແລ້ວເນາະ ໄພກໍບໍ່ຢາກແຈ້ງປານໃດ. ຂ້າມຮົ້ວກ່ອນ ຢ້ານຢຽບງູ ໃບໄມ້ແຫ້ງ. ສາວເຈວໄດ້ຈັກໂຕແລ້ວ? ໄດ້ສາມໂຕແລ້ວເດີຂ້ອຍ. ໄດ້ສາມໂຕແລ້ວ ຂ້ອຍຍັງບໍ່ໄດ້ຈັກໂຕຢູ່. ໄພກະບໍ່ຢາກແຈ້ງປານໃດ ໂຕນີ້ຫາມັນຫິບຫີຢູ່. ໝານເດ້ເຮີ້ຍ ໝູຍັງບໍ່ໄດ້ຈັກໂຕຢູ່. ວ້າຍ ໄປໂຄມພຸ້ນນະ ເຮຍບັກໃຈ ໃຫຍ່ຊື່ໆ ແຕ່ບໍ່ໝານເນາະ. ຫາບໍ່ເປັນຊ້ຳນຳ ບໍ່ໄດ້ຫາແຕ່ເຫິງ. ໂອ້ ຕ້ອງກຳຢູ່ ຫຼາຍເລີຍ ໃບໄມ້ຫຼາຍ ເປັນໄງວະ ຕ້ອງປີນ. ໂອ້ຍ ໂອ້ຍ ປີນ ຫຼາຍຫຼືໃດ ປີນເກັບເອົາເປັນຫຍັງ. ປີນແລ້ວເປັນຫຍັງ. ເບິ່ງແນ່ ໃບໄມ້ບັກຫົກໜຶ່ງ ຕົກນີ້ກໍບໍ່ເຫັນ ຕົກມາຊັ້ນນີ້ລະນີ້ ຕົກລົງມາກໍບໍ່ເຫັນ. ສັ່ນເອົາແລ້ວມັນສູງ. ນີ້ໃຊ່ເຮີ້ຍ ໃບໄມ້ມັນຫຼາຍເນາະ. ໃບໄມ້ມັນຫຼາຍ. ໂອ້ຍ ໃບໄມ້ແຫ້ງບັກຫຼາຍນີ້ ເຮັດຈັ່ງຊິເຫັນອັນນີ້. ໂອ້ຍ ໂອ້ ຕົກລົງມາກະ ອໍ ມັນໝົດ ມັນໝົດ ມັນໝົດອັນນີ້ເດ້. ໂອ້ຍ ມັນໝົດໃບ ເສຍດາຍ ນີ້ ນີ້ກໍໄດ້. ຕໍ່ໄປທຸກຄົນ ກົກໄມ້ມັນສູງເນາະ ເວລາສັ່ນລົງມາຫະ ມັນໝົດດິນເບິດ. ໂອ້ ອີ່ຫຼີ ຂ້ອຍຢ້ານແຕ່ຢຽບນ້ຳລະວຽງ ກົກໄມ້ມັນສູງ ມັນຍື່ເອົາບໍ່ໄດ້ ມັນຕ້ອງສັ່ນລົງ ສັ່ນແລ້ວພັດຕົກລົງໃສ່ຂີ້ດິນ. ຕົກລົງໃສ່ຂີ້ດິນພັດໃບໄມ້ຫົກບາດນີ້. ເພື່ອຊິໄດ້ກິນເນາະພໍ່ແມ່ພີ່ນ້ອງ ຈັ່ງພໍເຂົາເຈົ້າຈັ່ງຂາຍແພງເນາະ ເຂົາກ້ານກໍເພື່ອຊິໄດ້ແບບນີ້ຫັ້ນແຫຼະ. ຫົວໂຄມກໍບໍ່ຄ່ອຍດີປານໃດນຳຂ້ອຍ. ມັນກໍຄັກຕິວ ບໍ່ເຫັນມີຈັກໂຕເລີຍ ໃບໄມ້ມັນກໍເລີ່ມແກ່. ມາເດີພໍ່ແມ່ພີ່ນ້ອງເດີ ມາກ້ານແມງຂະໜູນນຳກັນເດີ. ໂອ້ຍ ບໍ່ຢາກແຈ້ງປານໃດເນາະ. ສຸກີດອກ ຕັກກະແຕນ ຕັກກະເຕີນກໍບໍ່ມີ ກະປຸງກະປອມຫາຍໄປໃສເບິດ. ຄົນງາມມາຫາກິນກໍຈັ່ງຊີ້ແຫຼະ. ມີຢູ່ ເຮົາຫັ້ນຫາບໍ່ເຫັນ ກໍໃຜຊິຈັກເນາະ ກະປອມຫັ້ນນະ ມັນນອນຫຼັບຕາຢູ່ ນອນຫຼັບຕາຢູ່ກໍຍັງບໍ່ເຫັນເນາະ. ກົກຈິກ ຊິລອງສັ່ນ. ໂອ້ໂຫ ງຽບກິບ ບໍ່ມີການເຄື່ອນໄຫວໃດໆ. ຕາໄດ້ກິນຢູ່ບໍ່ພໍ່ແມ່ພີ່ນ້ອງ? ຜູ້ສາວມາຫາກິນນີ້ ຕາໄດ້ກິນຢູ່ບໍ່? ບໍ່ແປກເນາະທີ່ເຂົາຂາຍແພງເນາະເຮີ້ຍ ໜ້ອຍດຽວໜຶ່ງກໍ 50 ແສນໜຶ່ງ ແມງຂະໜູນຫັ້ນນະ. ມັນຫາຍາກແບບນີ້ນີ້. ຜັກກະເດົາ ບັດເຂົາຂາຍກະຕິ ໂອ້ຍ ໜ້ອຍໜຶ່ງຄືແພງແທ້ ເພິ່ນວ່າ. ຄວາມຈິງມັນກະຫາຍາກ ຊິໄດ້ເບິ່ງເຜື່ອມັນຊິຫາໄດ້. ເພື່ອຊິແນມເຫັນຫຍັງຢ່າງໜຶ່ງນີ້ ລູກຕາຈົນຢາກອອກ. ຂ້ອຍເປັນແຮງຄົນບໍ່ຄ່ອຍເຂົ້າປ່າບາດນີ້. ມານຳໝູ່ຊື່ໆດອກ ອັນນີ້ນະ ສ່ຳວ່າມາເປັນໝູ່ກັນຊື່ໆດອກ. ໂອເຄເນາະ ພໍ່ແມ່ພີ່ນ້ອງ ຖ້າເບິ່ງຖ້າຊົມຕອນຕໍ່ໄປ ຊິໄດ້ຫຼືບໍ່ໄດ້ເນາະ. ແມງຍົງໂຍະ ພໍ່ແມ່ພີ່ນ້ອງ ແມງອັນນີ້ກະແຊບແລ້ວນີ້ ມັນ ຕົວຫຍັງເດ້ ແມງຕັກແຕນ ແມງຍົງໂຍະ ອີ່ຫຍັງທີ່ກິນໄດ້ເອົາໝົດເນາະ. ຂວດລະໂຕ ໂອ້ຍເນາະ ນີ້ ແມງຂະໜູນ ເບິ່ງເລັບແດ່ ເລັບຍາວປານນີ້ ຫາກິນເປັນເສີຍ. ປາກ ນີ້ນະ ນີ້ເທິງນີ້ ເພື່ອຊິໄດ້ເນາະ ບ່ອນລະໂຕ ແມ່ນຄາໂຕ. ຂະໜູນ ເພື່ອຊິພໍ້ໂຕໜຶ່ງ ບ່ອນລະໂຕສອງໂຕ. ວ້າຍ ແມງອັນນີ້ ແມງຄາໂຕເນາະຈ້າ ທຸກຄົນ ຫອມມາກ ແມງຄາໂຕ. ແມງຂະໜູນນີ້ມັນຢູ່ໃນອັນກົກຈິກເນາະ ກັບກົກອີ່ຫຍັງກະຢູ່ຢູ່ໃດ໋ ຄັນວ່າໃບມັນອ່ອນ. ຄ່ອຍຫາໄປນີ້ແຫຼະ. ນີ້ມັນຊິເປັນກົກຈິກ ບ່ອນລະໂຕ ຕື່ມກັນ. ໂອ້ຍ ແມງຄາໂຕນີ້ຫອມໆ ແມງຄາໂຕ ຂົ້ວແມງຄາໂຕ ແຊບ. ຍ່າງຕາມທາງ. ມືດ. ໄດ້ພໍຄົວແລ້ວບໍ່? ໂອ້ຍ ຢາກເບິ່ງເດ້ ໄຂ່ດ້ວຍ ລະວັງເດ້. ໂອ້ ໄດ້ຫຼາຍ ໄດ້ຫຼາຍ ໄດ້ພໍກິນ. ມືຂ້ອຍ ໄດ້ຫຼາຍອະ. ມາມື້ດຽວຄຸ້ມ ແມງຕັກແຕນ ຂະໜູນ ຈັກຈັ່ນ ທຸກຢ່າງ ທຸກຢ່າງພີ່ນ້ອງ ສັບພະສັດ ສັບພະສັດບໍ່ຍັງ ສັບພະສັດນ້ອຍໃຫຍ່ບໍ່ຍັງເລີຍເນາະ. ມັນກໍໃນກ້ອງເຮົາມືດອີ່ຫຼີ ໂຕຈິງເຮົາຍັງເຫັນແຈ້ງຢູ່ເດ້ ມັນກໍບໍ່ໄດ້ເຫັນຮອດເຮືອນເຂົາເດ້ ເຮືອນເພິ່ນ. ໄດ້ພໍກິນແລ້ວເຈົ້າ ຕັກແຕນ ຂະໜູນ ຈັກຈັ່ນ. ໂອ້ຍ ເບິ່ງ ຊອກເບິ່ງຂອງກັນກ່ອນພີ່ນ້ອງ ຄຸ້ມແລ້ວ ແລ້ວ ມາຖ່າຍຄລິບໃຫ້ກ່ອນ. ເບິ່ງແຕ່ລະຄົນ ແຕ່ລະເທື່ອຫຼາຍກວ່າກັນ. ໂອ້ ຕາ ຫຼາຍອີ່ຫຼີເນາະ ເຄິ່ງຂອງ ໝານແທ້. ເບິ່ງຂອງສາວເຈວ ໂອ້ ມາແລ້ວນີ້ ນີ້ຂອງເຮົາພີ່ນ້ອງ ໃຊ່ ຄືເຫັນແຕ່ໃບຕອງ ແມ່ນມີແຕ່ໃບຕອງ. ໂອ້ ນີ້ສົດໆເລີຍນີ້ ບໍ່ມີແນວປະສົມ ມີແຕ່ຂອງກິນລ້ວນໆ ໂຕນີ້ນະ. ຂອງເຮົາ ໂອ້ ຢ້ານມັນດີດໄປ. ໂອ້ ຫຼາຍເດ້ ສົດມັນທັງຄືນ. ນີ້ພີ່ນ້ອງ ໂອ້ຍ ມັນກິນນອນເຕັງໆ ແຊບເຈົ້າ. ໂອ້ ໂອ້ຍ ໜ້ອຍດຽວໜຶ່ງ ຫຼາຍຢູ່ເດ້ ເພິ່ນກໍໄດ້ ໜ້ອຍດຽວ ແຊບຫຼາຍ ເປັນຂະໜູນພີ່ນ້ອງ. ນີ້ໜັກກວ່າໝູ່ພຸ້ນ ຂອງນ້ອຍແຕ່ວ່າຫຼາຍກວ່າໝູ່ເດ້ນີ້. ເຮົາຂອງໃຫຍ່ໄວ້ຊື້ໄດ້ ທຳຊົງໄວ້ເນາະພີ່ນ້ອງ. ກະພໍດີເດີ ພໍດີໄດ້ພໍຢູ່ພໍກິນເລີຍຈ້ະ ສາມຄົນ. ນີ້ໜັກໆ ຜູ້ນີ້ ຂອງນ້ອຍແຕ່ລະ ເປັນ ຊິໄດ້ເມືອແລ້ວພໍ່ແມ່ພີ່ນ້ອງ 9 ໂມງ ທ່ຽງ ນັ້ນ ໂອ້ຍ ດີດໄປໝົດແລ້ວນີ້ນະ ເອົ້າ. ເຮົາກໍຫາໄດ້ຢູ່ເດ້ ເຮົາກໍໄດ້. ຄັນເຮົາຫາຈົນອັນເດິກໆນີ້ແຮງຊິໄດ້ຫຼາຍ. ເອີ ແຮງໄດ້ຫຼາຍກວ່ານີ້ແຫຼະນີ້ ຂະໜາດນີ້ກໍຍັງ 4 ທຸ່ມເອງເນາະ 4 ທຸ່ມເອງອັນນີ້ກໍໄດ້. ຫາຈົນທ່ຽງຄືນ ຫາຈົນຮອດທ່ຽງຄືນແຮງຊິໄດ້ຫຼາຍ ບໍ່ກໍແມ່ນຕັກແຕນໄປ ມັນລັກໄປແລ້ວກໍຍັງບໍ່ຮູ້ເມືອຢູ່. ສາມຂອງ. ນີ້ເມືອແລ້ວ ຂ້ອຍກໍໄດ້ພັນ ແຍກຍ້າຍ ແຍກຍ້າຍ. ເອົາລະເນາະ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ ຄລິບໜ້າພົບພໍ້ກັນໃໝ່ ພໍ່ແມ່ພີ່ນ້ອງ ກົດໄລກົດແຊ ຝາກໂຄສະນານຳເນາະ. ຂໍຕົວລາໄປກ່ອນເດີ ກໍພໍໄດ້ຢູ່ເນາະ ໄດ້ພໍໄດ້ຄົວຢູ່ ພໍ່ແມ່ພີ່ນ້ອງ ຂໍຕົວລາໄປກ່ອນເນາະ ສະບາຍດີ. ຫ້ອງດີ.